ເຈົ້າໜ້າທີ່ ປກສ ແຂວງຈຳປາສັກ ບຸກມ້າງກຸ່ມແກັງສະແກມເມີ ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ຫຼາຍຄົນ. ອີງຕາມການລາຍງານຂອງເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໃຫ້ຮູ້ວ່າ ໃນຄ່ຳວັນທີ 11 ມິຖຸນາ 2026 ເວລາ 9 ໂມງ 30 ນາທີ, ເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານ ປກສ ແຂວງຈຳປາສັກ ໄດ້ຮັບການລາຍງານຈາກພົນລະເມືອງດີວ່າ ອາດມີການກໍ່ອາຊະຍາກຳຜ່ານລະບົບຄອມພິວເຕີ ຢູ່ເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈາກນັ້ນຈຶ່ງໄດ້ຂໍທິດຊີ້ນຳຈາກຜູ້ບັນຊາ ພ້ອມລວບລວມກຳລັງພົນ ວິຊາສະເພາະ ສົມທົບກັບກອງບັນຊາການ ປກສ ເມືອງບາຈຽງຈະເລີນສຸກ, ປກສ ຕາແສງສະໜາມໄຊ ແລະ ອຳນາດການປົກຄອງບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ເຂົ້າກວດກາເປົ້າໝາຍສົງໄສ ຢູ່ເຮືອນພັກແຫ່ງໜຶ່ງ ເຂດບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ 50 ຄົນ, ສັນຊາດຈີນ 48 ຄົນ, ສັນຊາດລາວສອງຄົນ, ພ້ອມເຄື່ອງຂອງກາງ ຄອມພິວເຕີຕັ້ງໂຕະ 32 ໜ່ວຍ, ໂທລະສັບ 152 ໜ່ວຍ, ເຄື່ອງຮັບໃຊ້ອື່ນໆອີກຈຳນວນໜຶ່ງ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນດຳເນີນການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ.